ຄອບຄົວການນຳພັກລັດ, ອະດີດການນຳພັກລັດ ວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ. ໃນຕອນເຊົ້າວັນທີ 4 ເມສາ 2025 ຄອບຄົວການນຳພັກລັດ ແລະ ອະດີດການນຳພັກລັດ ວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເລີ່ມດ້ວຍຄອບຄົວ ຈິດມະນີ ນຳໂດຍສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ. ຄອບຄົວ ຢາທໍ່ຕູ້ ເຊິ່ງນຳໂດຍສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ. ຄອບຄົວ ຄຸດໄພທູນ ເຊິ່ງນຳໂດຍສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ຄອບຄົວ ແກ້ວບຸນພັນ ເຊິ່ງນຳໂດຍສະຫາຍ ນາງ ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ຄອບຄົວ ໄຊສົມແພງ ເຊິ່ງນຳໂດຍສະຫາຍ ຄຳແພງ ໄຊສົມແພງ ກຳມະການສູນກາງພັກ, ເຈົ້າແຂວງແຂວງຫົວພັນ ພ້ອມສະມາຄົມທຸລະກິດຫວຽດນາມປະຈຳແຂວງຫົວພັນ. ຄອບຄົວ ບຸບຜາວັນ ແລະ ຄອບຄົວ ສຸຂະວົງ ເຊິ່ງນຳໂດຍສະຫາຍ ບົວສອນ ບຸບຜາວັນ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີ. ຄອບຄົວ ໂພສີຄຳ ເຊິ່ງນຳໂດຍສະຫາຍ ຈັນສີ ໂພສີຄຳ ອະດີດກຳມະການກົມການເມືອງສູນກາງພັກ, ອະດີດຫົວໜ້າຄະນະຈັດຕັ້ງສູນກາງພັກ. ການວາງພວງມາລາເພື່ອສະແດງຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ແລະ ເປັນຜູ້ນຳທີ່ດີເດັ່ນຂອງພັກ, ຂອງຊາດ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ເຫື່ອແຮງ ແລະ ຄວາມເສຍສະຫຼະຢ່າງແຮງກ້າ ເພື່ອພາລະກິດປະຕິວັດ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ຜົນງານ ແລະ ຄວາມງາມຄຸນດີຂອງເພິ່ນ ຈະຢູ່ໃນຄວາມຊົງຈຳຂອງຊາວລາວບັນດາເຜົ່າຕະຫຼອດກາລະນານ.